ງົວສົດໆເນາະ ສົດໆເລີຍນີ້ພີ່ນ້ອງ. ເອົາ ຕອນນີ້ກໍໄດ້ນ້ອງງົວມາແລ້ວເນາະ. ຕອນນີ້ກໍເວລາຢູ່ 10 ໂມງຍັງເນາະ. ນີ້ກໍໄດ້ເຄິ່ງຊາມເນາະ. ສົງໄສນ້ຳຍ່ຽວມັນ ພີ່ນ້ອງນີ້ ໄດ້ແລ້ວເດີນີ້. ຕອນນີ້ກໍຈົບພາລະກິດໄປແລ້ວເນາະພີ່ນ້ອງ. ເພິ່ນກໍຕົ້ມແລ້ວຮຽບຮ້ອຍ ນ້ຳຢາກລົ້ນໜ້ອຍໜຶ່ງເນາະ. ມື້ອື່ນເຮົາຈະມາຊົ່ວກິນອີກ ເສຍທີແຕ່ໝໍ້ນ້ອຍເນາະ. ເບິ່ງໝາກກະຊາມັນເນາະ. ໝາກກະຊາບັກໃຫຍ່. ສະບາຍດີພີ່ນ້ອງ ໃນບັນຍາກາດຍາມແລງໆເນາະ. ມື້ນີ້ເຮົາກໍມີຂ່າວດີນີ້ ງົວອອກລູກແລ້ວນີ້ ໂຕແມ່ເນາະ ເປັນເພດແມ່ເນາະ. ຕອນນີ້ເຮົາກໍຖ້າເອົາຂອງກິນແຊບໆເນາະພີ່ນ້ອງ ນັ້ນກໍຄືນ້ອງງົວພີ່ນ້ອງ. ນີ້ ຂອງສົດໆ ມື້ນີ້ເຮົາຈະຖ້າເອົາດີເດີ. ໂອ້ ເນາະ ດຽວເຮົາເບິ່ງ ແລະ ຕິດຕາມໄປນຳກັນເນາະພີ່ນ້ອງ. ຖ້າພີ່ນ້ອງເຂົ້າມາເບິ່ງແລ້ວ ຊ່ວຍກົດປຸ່ມຕິດຕາມ ຊ່ວຍກົດໄລ້ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຖ້າເຜົາເອົາສົດໆເລີຍຕອນນີ້. ຕອນນີ້ເພິ່ນກໍເລຍລູກເພິ່ນຢູ່ນີ້. ຖືວ່າເດືອນນີ້ເຮົາຈະມີຢູ່ສອງໂຕພີ່ນ້ອງ. ອັນນີ້ໂຕໜຶ່ງເນາະ ນີ້ໂຕນີ້ກໍຜູກໄວ້ ໂຕນີ້ກໍມານຄືກັນເນາະ ບໍ່ໄດ້ປ່ອຍ. ໂຕນີ້ກໍຊິໄດ້ຄືກັນ ກະຕໍ່ໃສ່ງົວອີນາງ. ຄັນໄປເກີດຢູ່ປ່ານີ້ບໍ່ໄດ້ກິນຊ້ຳ ນ້ອງງົວນີ້. ເປັນບັນຍາກາດຍາມຄ່ຳໆເນາະ. ເຮົາຈະເຜົາເອົານ້ອງງົວແບບສົດໆ ພີ່ນ້ອງ. ກິນເທື່ອລະໜ້ອຍ ແຕ່ລະຫຼາຍ. ພີ່ນ້ອງ ຫຼັງຈາກທີ່ວ່າເຮົາເຜົາມາປະມານ 4-5 ຊົ່ວໂມງເນາະ ຕອນນີ້ກໍໄດ້ນ້ອງງົວມາແລ້ວເນາະ. ຕອນນີ້ກໍເວລາຢູ່ 10 ໂມງຍັງເນາະ. ນີ້ກໍໄດ້ເຄິ່ງຊາມເນາະ ສົງໄສນ້ຳຍ່ຽວມັນ ພີ່ນ້ອງນີ້ ໄດ້ແລ້ວເດີນີ້. ນີ້ ເອົາງົວສົດໆເນາະ ສົດເລີຍນີ້ພີ່ນ້ອງ. ເອົາ ອຶບ ທາງນັ້ນກໍກຽມໄປໄວ້. ອອກແລ້ວ ໃຫ້ດຶງເອົາ ບອກຈັກເທື່ອ ເຮັດ ຕ້ອງໃສ່ຫຽວມັນ ຫຽວກະຢ່າ ເຮັດແລ້ວກະເອົາ ບໍ່ ອັນ ຕອນດຶງຫັ້ນ ມີນ້ຳຫຽວມານຳ ຕົ້ມເນາະ ເປັນ ເອົາເລືອດມັນເນາະ ຕົ້ມ ຢາຕົ້ມມັນກະເປັນນ້ຳທຳມະດາ ບໍ່ໄດ້ຕົກຈັກດີເດ້. ດີໆ ແຕ່ແມ່ອອກມາດັງໄຟ ພໍດີເລີຍ ຈັງຫວະທ່ຽງຄືນພີ່ນ້ອງເອີຍນີ້ ວ່າທ່ຽງຄືນແລ້ວ ຕົ້ມ ຈັດຕົ້ມໃໝ່ມື້ອື່ນ ຊົ່ວວ່າມື້ນີ້ກິນເຂົ້າແລ້ວແລ້ວ ເຂົ້າແລ້ວກໍມັນເດິກຢູ່ເນາະ ເດິກເລີຍ ພີ່ນ້ອງເອີຍ ອີກຈັງຫວະໃໝ່ ພີ່ນ້ອງເອີຍ. ໃສ່ຫົວສີໄຄ ແລ້ວກໍມະຂາມ ພໍດີປະມານ 11 ໂມງກວ່າໆ ຫຼືວ່າ 3 ທຸ່ມ ຈັກຊົ່ວໂມງເນາະ ມາເຜົາແຕ່ເທົ່າໃດ ແຕ່ 6 ໂມງແລງ 5 ໂມງເຄິ່ງບໍ 3-4 ຊົ່ວໂມງ. ນີ້ເພິ່ນຕົ້ມນ້ຳໄວ້ຖ້າເນາະ ຈະວ່າເຫຼືອສັກໝໍ້ນ້ອຍວ່າຈັກ. ບໍ່ໃຫ້ມັນຄາເດ້ ມັນຄາເລີຍ ນີ້ ນີ້ ນີ້.